ໂອ້ຍ ຈວດກັນດີເລີຍໝໍນີ້. ອ້າຍລະຫວາດລະແວງຊຸມເຈົ້າເລີຍ. ໂອ້ ບໍ່ໄດ້ໄປແກງຂຽດບໍ່ລະ? ໂອ້ຍ ມົດກໍຫຼາຍ. ເອົາໃຫ້ໝົດ ໝົດ ມົດຫຼາຍ. ໄປເດີ ໄປເດີ. ແບບເຂົາເປັນເຂົາເທັມໄດ້ແພງ. ເຮີ້ຍ ຢຽບໄດ້ລະບໍ່ນີ້ລະ? ໄດ້ແລ້ວ. ແມ່ນບໍ່? ໄດ້ແລ້ວ. ເອົາ ພີ່ນ້ອງ ຊ່ວງແລງໆ ບໍລີມາແວະເບິ່ງເຮືອນນ້ອງສາວກ່ອນ. ແບບວ່າ ແບບວ່າມັນເນາະ ມັນເນາະ. ແບບງາມ ໝົດຢູ່ນີ້ແຫຼະ. ມັນດິນເຈົ້າຕ່ຳ ນ້ຳຊິໄຫຼມາແຕ່ພຸ້ນເອີຍ. ແຕ່ວ່າເຮົາກໍຕ້ອງເຮັດໃຫ້ມັນໄຫຼອອກໄປພຸ້ນ ໄດ້ຢູ່. ແຕ່ວ່າກໍບໍ່ເປັນຫຍັງດອກ ເທພື້ນແລ້ວເດ້. ຄຳວ່າດິນແບບນີ້ແລ້ວມັນຊິເປື້ອນ ພີ່ນ້ອງເອີຍເນາະ. ເທພື້ນຍຶດໄວ້ແລ້ວກໍ ຕົວເຮືອນລາວຕ່ຳຫັ້ນແຫຼະ ມັນຊິໄຫຼມາແຕ່ພຸ້ນ. ແຕ່ວ່າກໍເຮັດມາໃຫ້ມັນໄຫຼອອກໄປພຸ້ນ. ໂອ້ ອ້າຍກໍຕ້ອງໄດ້ກົ້ມແຫຼະ. ເບິ່ງ ເຈົ້າຢືນເບິ່ງດູແດ່ ໄປຢືນເບິ່ງດູ ຢືນຕົງໆ. ແບບວ່າແຮງທຳມະດາ. ເບິ່ງ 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 ເບິ່ງຫາ ເບິ່ງຫາ ເບິ່ງຫາ. ໂອເຄ ໂອເຄ ເບິ່ງຄັນອ້າຍເດ້ ບໍ່ໄດ້ແລ້ວນີ້. ອ້າວ ຕ້ອງໄດ້ຍໍເອົາ ພຽງໜ້ອຍໜຶ່ງ. ໃຫ້ຊຸມເຈົ້ານັ້ນລອດໄດ້ຢູ່ ພີ່ນ້ອງເອີຍເນາະ. ເທແລ້ວແລ້ວ ແຕ່ແມ່ນ້ອງຈີດີກັບຂ້ອຍນີ້ຂ້ອຍສູງເນາະ. ຫຼານສູງກວ່າແຫຼະ. ເອົາ ມາເບິ່ງເຮືອນນ້ອງຫຼ້າເພິ່ນ ພີ່ນ້ອງ ດຳເນີນການໄດ້ ຖືວ່າເທພື້ນແລ້ວແລ້ວ ແຕ່ກໍຍັງບໍ່ສະໜິດປານໃດໄດ້ວ່ານີ້ ແຕ່ກໍຢຽບ ຍັງບໍ່ແຫ້ງຄັກ ແຕ່ກໍຢຽບໄດ້ຢູ່. ຍັງບໍ່ໄດ້ສະໜິດ. ຍັງບໍ່ແຫ້ງສະໜິດ. ອອກມາກ່ອນລະ ອອກມາກ່ອນ ຍັງບໍ່ທັນແຫ້ງຄັກປານໃດ. ນະບ່າວວ່າຍັງບໍ່ທັນຄັກປານໃດ ແຕ່ກໍຢຽບໄດ້ຢູ່. ແຕ່ວ່າມັນກໍຊິເປັນຮອຍໜ້ອຍໜຶ່ງຫັ້ນນະ. ນີ້ພີ່ນ້ອງເອີຍ ຝາຂຶ້ນແລ້ວລະບໍ່ ຫຼືຈັ່ງໃດ? ເປັນທີ ໄປໃສນະ? ໄປຫາກ້ານບໍ່? ອັນນັ້ນເອື້ອຍສາວຫຼ້າຕິ ເອື້ອຍສາວຫຼ້າ ເມື່ອກີ້ນີ້ຂ້ອຍເຫັນ ເອື້ອຍສາວຫຼ້າ. ແມ່ນ ເອື້ອຍສາວຫຼ້າຄື ເອື້ອຍສາວສີດອກແຄນັ້ນເດ້. ສາວສີດອກແຄ ເອື້ອຍເພິ່ນ ເອື້ອຍເພິ່ນ. ໄປ ອ້າຍຂຶ້ນ ອ້າຍຂຶ້ນເບິ່ງແດ່. ໂອ້ ຍັງບໍ່ແລ້ວບໍ່ຫຼ້າ ພັງນີ້? ເພາະວ່າຍັງສອງມື້ແລ້ວ. ໂອ້ ອັນນີ້ເຮັດແລ້ວ ແລ້ວເພິ່ນເຮັດອັນນີ້ພ້ອມມື້ນີ້ເນາະ. ຈັ່ງພໍຈັ່ງວ່າຫັ້ນແຫຼະນີ້ ເພາະວ່າຍັງເຫຼືອສອງມື້ແລ້ວ. ອີກສອງມື້ແລ້ວບໍ່? ອີກສອງມື້ປິດຈັອບ. ນີ້ພີ່ນ້ອງເອີຍ ໂອ້ ຫົວບັນໄດອີ່ຫຍັງກໍແລ້ວແລ້ວນີ້ ແລ້ວຕົວນີ້ຍັງຕົວນີ້ນະ ແລ້ວກໍລູກຕິ່ງ ໂອ້ຍ ລາຍອຳອອຍ ພີ່ນ້ອງເອີຍ. ຖືວ່າ ໂອ້ ເຕີບໜຶ່ງແລ້ວເຮືອນໃຈດີນີ້ ດຳເນີນການໄດ້ໄວເຕີບ ພີ່ນ້ອງເອີຍເນາະ. ໂອ້ ງາມເດ້ ຕົກຕະລຶງເລີຍ ເຫັນແລ້ວ ເຫັນບໍ່? ສີອັນນີ້ເພິ່ນ ສີລູກຕິ່ງອີ່ຫຍັງເພິ່ນ ເຫັນບໍ່? ພີ່ນ້ອງ ໂອ້ຍ ຄັກເວີຍ. ເຮັດແລ້ວບໍ່ແລະ ພີ່ນ້ອງ ເພິ່ນເຮັດແຊັກອອກມານີ້ໜ້ອຍໜຶ່ງ ແມັດປາຍພຸ້ນເດ້ນີ້ ມານີ້ ຄັກຢູ່ ຄັກຢູ່ ເຫັນບໍ່? ຝັ່ງນີ້ກໍໃສ່ແລ້ວແລ້ວ. ເອົາເລີຍ ຍັງຮາວບັນໄດບັດໃຫ້ເບິ່ງ. ແຕ່ວ່າອັນນີ້ຍັງບໍ່ທັນຕໍ່ ເພິ່ນໜ້າຈະເຮັດໂຕນີ້ ມື້ນີ້ເບິ່ງຊົງ. ໂອ້ ແຕ່ວ່າສີໄມ້ລາຍມືກໍຮູ້ເລື່ອງເລີຍເນາະ ງາມເນາະ ເພິ່ນເຮັດເນາະ. ງາມຄືຄົນເຈົ້າຂອງເຮືອນຫັ້ນແຫຼະເນາະ. ງາມບໍ່ເຈົ້າຂອງເຮືອນ? ເວີຍ ເບິ່ງຫາໃສ່ສິ້ນບໍ່ມື້ນີ້? ແຕ່ວ່າບໍ່ຄ່ອຍເຫັນເຈົ້າໃສ່ສິ້ນ. ສິ້ນນີ້ກັບຂ້ອຍນະຄືກັນ ສີດຽວກັນ ແຕ່ວ່າຕ່າງລາຍ. ແຕ່ຍັບໄປຮຽງກັນເບິ່ງດູ. ໂອ້ ງາມໄດ໋ຫຼາຍ. ຍິ້ມຢູ່ສະແດນສອງຄົນນະ ໄປຄັ້ງແລກສະແດນ. ນິ່ງໆດູ ຢືນຕົງໆ ຢືນຕົງໆ ເບິ່ງ ໃຫ້ເບິ່ງແດ່ ໃຫ້ເບິ່ງຄັກແດ່. ປັບໜຶ່ງ ປັບໜຶ່ງ ເບິ່ງຫາ ເບິ່ງ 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 ໜຶ່ງ ສອງ ສາມ ເບິ່ງດູ. ບໍ່ຕ້ອງໂຊນະ ອັນພຸງນະ. ອ້າວ ຢາກເບິ່ງພຸງນະ. ງາມແລ້ວ ໃສ່ສິ້ນນະ. ເຂົາໃສ່ສິ້ນໂຮງຮຽນ ທີ່ນັກຮຽນເຂົານະ ເຂົາເຮັດຂາດໝົດ. ເພາະອັນນັ້ນສິ້ນລະ ແອວລາວເດ້ ແອວລາວ 23 ຂ້ອຍ 26 ມັນຕ່າງກັນ. ນ້ອງຫຼ້າເພິ່ນໃຫຍ່ກວ່າໝູ່. ເອົ້າ ເຈົ້າໃຫຍ່ກວ່າລ້ຽງບໍ່? ໂອ້ຍ ເອົ້າ ເຫັນບໍ່? ບ່ອນນີ້ກໍໝົດຂາດ ບ່ອນນີ້ກໍໝົດຂາດ ຕ່າງກັນຢູ່ 3 ຂີດ. ສິ້ນລາວເຮັດຂາດ ສິ້ນນັກຮຽນລາວນະ. 23 ແລ້ວກໍ 24 25 ແລະ ຄົນ 30 ແລະແອວລາວ 20 ນະ 20 ນັ້ນ 26 26 ຄືກັນ. ພໍດີກັບພວກ 26 ແຕ່ມີຜູ້ດຽວນີ້ ເຈົ້າ 29 ຜູ້ດຽວລາວ 29 ແອວລາວ. ເຈົ້າຮູ້ບໍ່ເອວອ້າຍເທົ່າໃດ? ເທົ່າໃດ? 36 ເທົ່າໃດນະ? ເຈັດນະ. ແຕ່ວ່າ 36 ບາງອັນກໍລວມ 34 ໂດຍປະມານ. ປ້າ ໃກ້ຊິຮອດຊ່ຳ ແຕ່ກິນເຂົ້າໃກ້ຊິຮອດຊ່ຳນະວ່າ. ເອີ ໃກ້ຊິຮອດນະວ່າແລ້ວ. ຜູ້ນີ້ກິນແຊບເດ້. ບໍ່ ດຽວນີ້ເຮົາບໍ່ ດຽວນີ້ເຮົາບໍ່ໄດ້ກິນເຂົ້າ ເຮົາບໍ່ໄດ້ກິນເຂົ້າແຕ່ເຊົ້າເດ້. ແມ່ນ ເຊົ້ານະ ບໍ່ໄດ້ກິນ ໄດ້ກິນ. ເຈົ້າກໍໃຫຍ່ແດ່ແລ້ວ ມາແຕ່ກີ້ນີ້ນ້ອຍໜຶ່ງເນາະ. ນະບ່າວ ເລີ່ມໃຫຍ່ແດ່ແລ້ວອີ່ຫຼ້າພັນນີ້ກະ. ຂ້ອຍຫາກິນຕອນແລງນີ້ 5 ໂມງນີ້ ບໍ່ໄດ້ຊື້ຕຳເດ້ ກິນກັບເຂົ້າ ບໍ່ໄດ້ກິນເຂົ້າເລີຍຕອນເຊົ້ານະ. ແຕ່ເພິ່ນຊິມັກແຕ່ງໜ້າທາປາກຜູ້ນີ້. ອ້າວ ມັກແຕ່ງໜ້າ. ແຕ່ຈິງກະບໍ່ຄ່ອຍ ແຕ່ງຢູ່ແຕ່ບໍ່ຫຼາຍນະ. ໜ້າສົດ. ເອີ ໜ້າສົດບໍ່ນີ້? ໂດຍ ໜ້າສົດ. ເບິ່ງຫາເບິ່ງນີ້ ໜ້າສົດກໍງາມຢູ່ເດ້ແຫຼະ. ເອີ ກ້ຽງໄກວຢູ່ ມີສິວ. ເອີ ສະແດງວ່າມື້ນີ້ເພິ່ນບໍ່ໄດ້ໃສ່ຝາ ບໍ່ໄດ້ໃສ່ຝາຕົວນີ້ ໃສ່ລູກຕິ່ງ ໃສ່ອັນນີ້ ພີ່ນ້ອງເອີຍ ໃສ່ລາວມານີ້ກັບເຮັດເທພື້ນນະ ໃຫ້ເບິ່ງຊົງ ມາຕອນຄ່ຳໆນີ້ ມື້ນີ້ກໍໄດ້ ພີ່ນ້ອງເອີຍເນາະ. ເອົາ ນັ່ງລົງ ຈັກໜ້ອຍ. ບັດນີ້ນະບ່າວ ຂ້ອຍເຫັນຄລິບຂ້ອຍແລກໆເນາະ ຖ່າຍນະ ມັນຂີ້ຮ້າຍແຮງ ບອກວ່າມັນຂີ້ຮ້າຍແຫຼະ ມັນນ້ອຍໂພດ ຈົນຮັບບໍ່ໄດ້. ຮັບບໍ່ໄດ້ເລີຍບໍ່? ບໍ່ໄດ້ເລີຍ. ນະບ່າວລົງເຟສບຸກເຫັນໝົດ. ຕອນນີ້ງາມ ຕອນນີ້ງາມກວ່າບໍ່? ຕອນນີ້ໄຄໆແດ່ ໄຄແດ່. ເພາະຕອນນັ້ນເດ ຕອນນັ້ນຊິໄດ້ ຊື້ອັນນັ້ນ ຊື້ເສື້ອຜ້າກໍບໍ່ໄດ້ ບໍ່ມີເລີຍ ບໍ່ມີຫຍັງ. ເພາະດຽວນີ້ນະ ບາງເທື່ອນະບ່າວກໍໃຫ້ທີມງານນະ ກໍບາງເທື່ອຊື້ເສື້ອຜ້າແດ່ ຊື້ແດ່ ບາງເທື່ອກໍບໍ່ ບໍ່ມີແທ້ເດ້. ຕະກູ ນີ້ນະ ເສື້ອໂຮງຮຽນນີ້ຢືມນີ້ເດ້. ເອີ ມີແທ້. ເຈົ້າຫຸ່ນດີໃສ່ຫຍັງກໍຄືຢູ່ດອກ. ໂອ້ຍ ຫຸ່ນລ້ຽງນະດີ. ແມ່ນ. ເອີ ລ້ຽງໄປໃສວະ? ໃຫ້ເຮືອນແມ່ເຖົ້າ. ເອີ ໃສ່ຊຸດຄັກເວີຍ. ເອີ ໃສ່ເສື້ອໜາຕະປຶດຢູ່. ນີ້ນະ ໃສ່ສິ້ນງາມແລ້ວຊຸມເຈົ້າ ແຕ່ວ່າແຕ່ງຈິງນີ້ຮູ້ສຶກວ່າຍັງບໍ່ທັນເຄີຍເຫັນໃສ່ສິ້ນ. ເຄີຍເຫັນເຈົ້າຢູ່ບໍ່ບຸ? ຄືເຫັນຈີດີນະວ່ານະຊິເຫັນ. ຂ້ອຍບໍ່ເຄີຍໃສ່ສິ້ນ ແຕ່ວ່າໄປໂຮງຮຽນຂ້ອຍເຄີຍໃສ່ສິ້ນ. ເພິ່ນໃຫ້ໃສ່ເນາະ. ແມ່ນ. ແຕ່ຢູ່ເຮືອນບໍ່ຄ່ອຍເຫັນໃສ່ສິ້ນ. ອ້າຍກໍລືມຖາມ ລົດໄຟຟ້າເຈົ້າໄດ້ຢູ່ບໍ່ລະ? ຍັງຂີ່ໄດ້ຢູ່ບໍ່? ໂດຍ. ເອີ ຄືວ່າລະມີໄຟແລ້ວບັດນີ້ນະ ເຮືອນເຈົ້າເນາະ. ເອີ ມັນກໍສາກໄດ້ປົກກະຕິຕິບັດນີ້. ໂດຍ. ແຕ່ເສຍດາຍຢ່າງໜຶ່ງ ມັນໄປບໍ່ຮອດບ້ານດົງ. ເອົາ ມັນເປັນຫຍັງ ມັນຄືໄປບໍ່ຮອດ? ມັນໝົດໄວ ໄຟຟ້າໝົດ. ດຽວນີ້ມັນໝົດໄວ. ບໍ່ ຢ້ານແບັດມັນເສື່ອມ ແບັດມັນເສື່ອມແລ້ວຊັ້ນນະ. ໂດຍ. ຕ້ອງປ່ຽນແບັດໃໝ່. ແລ້ວກະຄັນໄປຮອດບ້ານດົງນະ ຮອດຢູ່ບ້ານດົງ ແຕ່ວ່າເມືອບໍ່ຮອດ ມາບໍ່ຮອດ. ເອີ ໄປຮອດແຕ່ກັບບໍ່ໄດ້ ກໍປານບໍ່ວ່າແລ້ວເນາະ ເນາະ ເປັນວ່າກໍໄດ້. ເອີ ເອີ ກໍຍັງລືມຖາມຂ່າວໆເລີຍ ເວົ້າເລີຍກໍໄດ້ ແຕ່ກະກີ້ນີ້ກໍມາເທື່ອໜຶ່ງແລ້ວແຫຼະ ແຕ່ວ່າທີມງານກໍຄຸຍກັບນ້ອງຫຼ້າເພິ່ນຢູ່ ກໍຍັງບໍ່ທັນໄດ້ມາແວະເບິ່ງ. ເພິ່ນວ່າອີກ 2 ມື້ບໍ່ນາງ? 2 ມື້ 2-3 ມື້ 2-3 ມື້ແລ້ວໄດ໋ເນາະ. ໂດຍ ປິດຈັອບແລ້ວນີ້ເນາະ. ພໍດີອາຈານລາວຂຶ້ນມາເລີຍ ຄືວ່າມື້ອື່ນ ມື້ອື່ນນະ ອັນນັ້ນ ມື້ອື່ນນະ ເຮົາເຮັດດອງຢູ່ເຮືອນອັນນັ້ນເດ້ ລາວບໍ່ໄດ້ໄປມື້ອື່ນນະ ອັນນັ້ນນະ ຊ່າງນະ ເຮັດດອງຢູ່ບ້ານຊ່າງ. ເອີ ມື້ອື່ນຊ່າງບໍ່ໄດ້ມາບໍ? ໂດຍ ຫາວຽກ ເຂົາເຮັດດອງ ແຕ່ງງານ. ເອົາ ກໍຖືວ່າໂອເຄແລ້ວຊະ ພີ່ນ້ອງ ກໍຍັງອີກສອງສາມມື້ນະ ແລ້ວໄດ້ຂຶ້ນເລີຍບໍ່? ຂຶ້ນ ຂຶ້ນໄດ້ຢູ່ຕິ ຍາມນີ້ກໍເນາະ ໜ້າຈະໄດ້ຢູ່. ໄດ້ ຄັນລາວເທິງນີ້ ເລື່ອງຫຍັງກໍຂຶ້ນໄດ້ໝົດ. ຂຶ້ນໄດ້ໝົດແມ່ນບໍ່? ຄັນຊ່າງກໍຂຶ້ນໄດ້ໝົດ. ເອີ ໄຄຢູ່ຊັ້ນນະ. ໂອເຄ ໂອເຄ ພີ່ນ້ອງ ຖືວ່າທາງເຮືອນນ້ອງຫຼ້າເພິ່ນນີ້ກໍໃກ້ແລ້ວເນາະ ຍັງແຕ່ນາງລ້ຽງ ບັດນີ້ຄັນວ່າແລ້ວນີ້ກໍໄດ້. ຊິ້ນນີ້ມັນຂຽວໂພດ ບໍ່ຢາກຂຶ້ນເຮືອນແລ້ວ. ຮະ? ມັນຂຽວເຫຼືອງໆ ເບິ່ງນີ້ມັນຂີ້ຫຼາຍໂພດ. ບໍ່ ເຮົາໃສ່ຄູ່ກັນແລ້ວ ພໍດີເລີຍ ເຮົາໄປຫຍິບນຳກັນເນາະ. ບໍ່ ສີກໍສີອັນດຽວກັນ. ເຊັ່ນຈິງໆ ກໍແບບນີ້. ແຕ່ວ່າ ແຕ່ຊິ້ນລ້ຽງກໍສີ ແຕ່ລະຊື້ແຕ່ດົນນະ ຊິ້ນແບບນີ້ຄືກັນ. ສີແບບນີ້. ສາມຄົນມີແຕ່ຊິ້ນແບບນີ້. ແຕ່ຫາລ້ຽງລາວຊື້ມາແລ້ວ ຊິ້ນສີອັນນັ້ນ ສີແບບເສື້ອແຕ່ຈິງ. ແຕ່ຂ້ອຍມີຢູ່ສີ່ສີ. ສີຟ້າ ແລ້ວກໍສີຂຽວສອງຜືນ ຂຽວອ່ອນ ແລ້ວກໍສີຂຽວເຂັ້ມ ແລ້ວກໍສີແດງ. ໂດຍ ບໍ່ແມ່ນສີແດງ ສີອັນນັ້ນ ເອີ ສີແບບນີ້ ສີ ກໍຍັງບໍ່ມີໄຟຟ້າເລີຍເນາະ ເຮືອນ ໂດຍ ເຮືອນໃຈດີນີ້ເນາະ. ເຂົ້າໄຟຟ້າເຮືອນນ້ອງຫຼ້າເທົ່າໃດນະເນາະ? ເອີ ຕອນເຮົາໄປຊາຍແດນນະ ມີຜີບ້ານະ ລາວຢືນ ລາວຢືນນະ ລາວຖາມ ລາວຢືນ ລາວຖາມວ່າເຈົ້າຂອງຮ້ານທີ່ ແຕ່ຈິງນະ ເສື້ອຜ້າສິ້ນນະ ຫຍິບໃຫ້ ບ້າຟັງຂ້ອຍເວົ້ານະ ບັດນີ້ນະ ເອີ ຟັງເຈົ້າເວົ້າກ່ອນຊະ. ຜູ້ນັ້ນນະ ຜູ້ທີ່ຫຍິບສິ້ນໃຫ້ນະວ່າ ຂ້ອຍຢ້ານແຫຼະ ສອງຄົນນີ້ມີຜົວແລ້ວ ດຽວເຂົາໄປບອກຜົວເຂົາເດ້ ແບບນີ້. ແຕ່ຖ້າບໍ່ໄດ້ບອກແບບນັ້ນ ຂ້ອຍຢ້ານ ເຫັນບໍ່ ຂ້ອຍຈັບ ຂ້ອຍຢ້ານແຫຼະ ຂ້ອຍນະບໍ່ຮູ້ຫຍັງເລີຍ. ແຕ່ລະຜີບ້າຫຍັງນະ ຂ້ອຍຢູ່ກົວ ເອີ ເຮົາບັກຢ້ານນະ ຜີບ້າເດ້ນັ້ນ. ບັດນີ້ນະ ເຈົ້າຂອງຮ້ານວ່າ ສອງຄົນນີ້ລາວມີຜົວແລ້ວ ດຽວເຂົາໄປຕາມຜົວເຂົາມາ ດຽວຜົວເຂົາຮ້າຍເດ້. ນັ້ນລະເມືອ ຖ້າບໍ່ໄດ້ເວົ້ານັ້ນລະເມືອ ແຕ່ຂ້ອຍບໍ່ໄດ້ປາກ ບໍ່ໄດ້ເວົ້າຫຍັງ ເຮົາຢ້ານ ເວົ້າຈິງ ເນາະ. ບັດນີ້ນະ ວິດຜີບ້ານໄປນະ ເຈົ້າຂອງເຮົາວ່າ ຄັນບໍ່ໄດ້ເວົ້າແບບນີ້ນະ ມັນບໍ່ໄດ້ໄປເດ້ ລາວເວົ້ານີ້. ເຮົາຢາກຫົວແຮງ ເຈົ້າຂອງຮ້ານວ່າ ສອງຄົນ ເຮົາບອກເຮົາຖ້ານັ້ນເດ້ ເຮົາຖ້າສິ້ນເດ້ ເຮົາ ໄປຢູ່ 2 ໂມງ ເມືອກັບມາຮອດເຮືອນລະ 4 ໂມງ. ເອົາໄປຫຍິບສິ້ນນີ້ບໍ່? ໂດຍ ໄປສອງຄົນຊະ ຫາກໍໄປໄດ້ຢູ່ຊາຍແດນນີ້ ຫາກໍໄປຄັ້ງແລກສອງຄົນ ຄັ້ງແລກ ຄັ້ງແລກ ໂດຍ ວ່າຊິຢູ່ສະມູນນີ້ແຫຼະ ເຂົາປິດແລ້ວຫັ້ນ ເລີຍໄປຢູ່ຊາຍແດນ. ໄປພໍ້ຜີບ້າຊ້ຳບັດນີ້. ໃຫ້ພໍເງິນຂາຍແດ່ ພໍ້ຜີບ້າ. ພໍເງິນຈັກສິບນີ້ນະ. ໂອເຄ ເອົາ ໃຫ້ຖາມຕໍ່ເລື່ອງເຂົ້າໄຟເດ້ ເຂົ້າໄຟເຮືອນເຈົ້າຈັກລ້ານ? 15 15 ລ້ານບໍ? ຄັນເຂົ້າເຮືອນໃຈດີກໍຊິໄລ່ເລ່ຍກັນນີ້ຕິເນາະ. ໜ້າຊິແມ່ນ. ຊິພໍໆກັນນີ້ແຫຼະ. ຄັນວ່າບໍ່ມີໄຟຟ້າ ຫຼືບໍ່ມີພັດລົມນີ້ກໍນອນນີ້ ສົມຄວນເຕີບແລ້ວ ບໍ່ລີເບິ່ງນີ້ຮ້ອນ ຮ້ອນແຮງ. ພີ່ນ້ອງ ເຮືອນໃໝ່ນີ້ ຂ້ອຍນະໃສ່ ຫາ ອາຈານລາວຊື້ໃຫ້ພັດລົມລະ ສຽບນັ້ນໝົດຄືນກໍຍັງຮ້ອນ. ຮ້ອນແຮງ. ຂ້ອຍນີ້ແຫຼະໜາວ. ແຕ່ກະຊິໄຄກວ່າເຮືອນດິນຕິ ເຮືອນໃໝ່ເປີດໜ້າຕ່າງນີ້ກະຊິໄຄຢູ່ ຕາມອ້າຍເບິ່ງ ບໍ່ກ້າເປີດໜ້າຕ່າງ. ບໍ່ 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 ບໍ່ກ້າເປີດຕິລະ. ອ້າວ ເອີ ຖ້າຂ້ອຍນອນກາງຄືນນະ ຂ້ອຍຕົກຜ້າຫົ່ມ ຢ້ານເດ້. ແຕ່ວ່າມື້ນັ້ນ ວ່າຕອນທີ່ຂ້ອຍໄປນອນໂຮງງານຄັ້ງແລກນະ ວ່າເຮົາກັບໃຈດີເຫັນບໍ່ ຈັກແສງ ແສງນ້ອຍໆນັ້ນເດ້ ແສງແບບດອກໄຟນະ ເຫັນບໍ່ ລາວນ້ອຍໆນະ. ໃຈດີວ່າມັນຫຍັງນະ ເຮົາກໍຕົກຜ້າຫົ່ມນະເນາະ ສອງຄົນເນາະ. ນ້າສາວແລ້ວກໍລ້ຽງ ລ້ຽງນະນອນ ນ້າສາວກໍນອນ ເຮົາສອງຄົນນັ້ນແຫຼະຍັງບໍ່ນອນ. ນອນບໍ່ຫຼັບເດ້. ຢ້ານແຫຼະສອງຄົນ ຕົກຜ້າຫົ່ມ. ກໍແນວນັ້ນແຫຼະ ພີ່ນ້ອງຟັງໄປດີແລ້ວ ນີ້ກໍ ແຕ່ວ່ານີ້ຈຸແລ້ວ ເພິ່ນໃສ່ຈຸແລ້ວຕອນນີ້ເນາະ ອ້າຍລືມເບິ່ງ ນີ້ ໂອ້ ເອົາ ເມື່ອວານນີ້ລາວໃສ່ມື້ນີ້ ຈຸແລ້ວບໍ່? ແມ່ນ ບໍ່ ແລ້ວອ້າຍເມືອກ່ອນບໍ່? ແມ່ນບໍ່? ໃສ່ເມື່ອວານນີ້ແລ້ວ ແມ່ນບໍ່? ແມ່ນ. ໃສ່ແຕ່ເມື່ອວານນີ້ເນາະ ເມື່ອວານນີ້ ແມ່ນ ເມື່ອວານນີ້ ກໍມື້ສອງມື້ສາມມື້ຢ່າງເຫິງກໍໄດ້ ສອງມື້ປານນັ້ນແຫຼະ ເອົາໄປ ສອງມື້ ແລ້ວປິດຈັອບບາດນີ້ ໂອ້ຍ ຄັກລະ ຍິນດີນຳຫຼາຍໆ ໂຕນັ້ນກະຕຽມຂອງ ຕຽມອັນຫຍັງຂຶ້ນເຮືອນ ຂຶ້ນເຮືອນແລ້ວ Happy Birthday ແລ້ວບໍ່ແມ່ນເນາະ Happy Birthday ຍັງບໍ່ຮອດ ບໍ່ມີແນວກິນກໍຕຳບັກຫຸ່ງໃຫ້ເຂົາເຈົ້າກິນ ແມ່ ຕຳບໍ່ແຊບ ຕຳບໍ່ແຊບ ຮະ? ຕຳບໍ່ແຊບ ຕຳບໍ່ແຊບ ຜູ້ໃດ ຢ່າ ດຽວນີ້ບັກຫຸ່ງມັນໝົດແລ້ວ ບັກຫຸ່ງຢູ່ພີ້ກໍໝົດ ໝົດແລ້ວ ບັກຫຸ່ງກໍເບິດແລ້ວ ໂດຍ ຊື້ເອົາມັນຖືກແດ່ ຜູ້ໃດຢາກກິນສີມືຂ້ອຍມາກິນ ໄປກິນສີມືເຈົ້າ ໂດຍ ເຈົ້າຊິສີມືບໍ່? ໂດຍ ນ້າບ່າວ ນ້າບ່າວຮູ້ບໍ່? ສີມືຂ້ອຍນະ ຄັນບໍ່ເຄັມເກືອກະຫວານນົວ ຈັ່ງຊັ້ນບໍ່? ໂດຍ ອ້າວ ເພາະວ່າໃສ່ຫຼາຍແຊບຫຼາຍ ຂ້ອຍກໍໃສ່ມັນເນາະ ໃສ່ຫຼາຍແຊບຫຼາຍເນາະ ຂ້ອຍໃສ່ເກືອ ໃສ່ຫຼາຍກໍເຄັມຫຼາຍ. ໂອເຄ ກໍແນວນັ້ນລະພີ່ນ້ອງ ກິນເຂົ້າແລງແລ້ວບໍ່ຊຸມເຈົ້າ? ກິນແລ້ວ ກິນແລ້ວ ໄດ້ຫຍັງກິນມື້ນີ້? ກິນເຂົ້າກັບຫຍັງ? ຂ້ອຍກິນແຕ່ເຊົ້າເດ້. ເອົ້າ ບໍ່ກິນ ບໍ່ກິນ ແຕ່ຂ້ອຍດຽວນີ້ຄື ຂ້ອຍກິນນັ້ນ ບໍ່ໄລ່ເອົາມາຕຳນີ້ ຕຳຕີນໄກ່. ແຕ່ຂ້ອຍຕອນເຊົ້າກໍບໍ່ໄດ້ກິນ ຫາກິນບໍ່ໄລ່ຊື່ນັ້ນ. ດຽວນີ້ຂ້ອຍຄືບໍ່ຢາກກິນເຂົ້າ ບໍ່ຢາກຮອດເຂົ້າ. ເຊົ້ານະ ມັນບໍ່ຄ່ອຍຫິວປານໃດ. ບໍ່ ຕອນນັ້ນເຮົາ ຕອນເຊົ້າກໍກິນຢູ່ ກິນໜ້ອຍໜຶ່ງນີ້ບໍ່ໄດ້ກິນເລີຍ. ຄັນກິນຕອນທ່ຽງນະ ບັດຕອນແລງນະບໍ່ກິນ. ປ້າເຮົາຢາກຫົວ ເຮົາເບິ່ງຄລິບຕອນແລກໆ ເປັນຈັ່ງໃດແດ່? ຈາກອະດີດຈົນເຖິງປັດຈຸບັນບໍ? ມັນໜ້າຕາເບິ່ງເລີຍ. ບໍ່ເປັນຕາເບິ່ງ. ມັນຂີ້ຮ້າຍຕື່ມ ແລ້ວມັນເປັນ ໂອ້ຍ ມັນໃສ່ຊຸດແບບນັ້ນ ເຮົາຈະກົວໃສ່ຊຸດແບບນັ້ນ. ຕະຫຼົກ ງາມແລ້ວ. ເຫັນເບິ່ງມື້ຄືນນີ້ບໍ່? ເບິ່ງມື້ນັ້ນ ແຕ່ດົນແລ້ວ. ເອີ ນີ້ໄດ້ຂຶ້ນຢູ່ນີ້ນະ ນີ້ນະ. ເປັນຫຍັງກັບລາວ? ເອົາເບິ່ງ ບໍ່ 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 ບໍ່ກ້າເບິ່ງແລ້ວ. ນີ້ນະ ຄລິບແລກ ຄລິບແລກເລີຍນີ້ ເຫັນບໍ່? ບ່າວລີມາຖ່າຍນ້ອງຫຼ້າເພິ່ນ ກໍປົກກະຕິເລີຍແຫຼະ ກໍງາມປົກກະຕິເລີຍແຫຼະ ບໍ່ໄດ້ເປັນຫຍັງໃດເລີຍນີ້. ບໍ່ ເອີ ເບິ່ງ ເບິ່ງ ມັນໜ້າ ມັນຕ່າງກັນຕິ. ກໍນັ່ງຢູ່ຫັ້ນແຫຼະ ນັ່ງໝ່ອງເກົ່າຫັ້ນແຫຼະ. ເອົາໂທລະສັບອ້າຍໄປເບິ່ງ ນັ່ງລົງ. ເອີ ມັນຕ່າງກັນ. ບໍ່ຕ່າງ. ບໍ່ ມັນຕ່າງນະບ່າວ ຕອນນັ້ນຂ້ອຍເຫຼືອງໜ້າຕາຂ້ອຍນະ. ຕອນນີ້ງາມກວ່າຊິບໍ? ບໍ່ ຕອນນີ້ມັນຂາວ ໄຄແດ່. ໂດຍ. 4 ເດືອນທີ່ຜ່ານມາ ກໍຖືວ່າຄລິບແລກທີ່ບ່າວລີເປັນຄົນ ບ່າວລີຈຸດນະ ຈຸດໄຟມາ ແລ້ວກໍໃຫ້ທີມງານມາຕໍ່ເຕີມທາງນ້ອງຫຼ້າເພິ່ນ ແລ້ວກໍເປັນທີ່ຮູ້ຈັກກັນມາເທົ່າຊຸມື້ນີ້ເລີຍ. ຕອນກາງຄືນ 11 ໜຶ່ງ ແລກໆກໍບ່າວຕຽງຫັ້ນແຫຼະໄປສອນ ໄປເຫັນນ້ອງໆເພິ່ນໄປສອນຫັ້ນນະ. ເວົ້າທີ່ໄຫນ ແລ້ວຕົວຕາ ອັນນັ້ນ ອັນນັ້ນລຶບລົງມາອີກ ແຕ່ນັ້ນຜູ້ຍິງ ຜູ້ຍິງ ທຳອິດບໍ່? ນະບ່າວ ຮະ ອັນ ແຈ້ງຂ່າວກາງດຶກ ອັນນ່າ ບ່າວຕຽງໄປພໍ້ຊຸມເຈົ້າຢູ່ໃສເກາະ? ໄປສອນ ທາງໃດ? ທາງພຸ້ນ ທາງພີ້? ທາງພຸ້ນ. ເອີ ຂຶ້ນໄປທາງເທິງພຸ້ນບໍ່? ເອົາທາງເທິງ ກໍຄືວ່ານັ້ນ ທາງເທິງນີ້ທາງລຸ່ມ. ໂອ້ ທາງລຸ່ມ ຂ້ອຍຄິດຕະຫຼອດເດ້ວ່ານັ້ນເທິງນີ້ລຸ່ມ. ແລ້ວກັບ ແລ້ວຄິດກັບ ໄປປິ່ນມາ ປິ່ນໄປປິ່ນມາ. ນີ້ໆ ລະບ່າວເມືອປະກ່ອນເດີ ບັດນີ້ເດີ. ໂດຍ. ລະບ່າວກິນເຂົ້າ ມີຫຍັງກິນ? ເຫັດໜໍ່ໄມ້ ຕົ້ມໜໍ່ໄມ້. ນຳລົດນະບ່າວກໍມີແຕ່ມາມ່າແລ້ວ ເອົາບໍ່ມາມ່າ? ເອົາບໍ່? ບໍ່ໄດ້ແວ່ຮ້ານຄ້າເລີຍມື້ນີ້ ຍາວມາແຕ່ບ້ານ ຫຍັງວະ ມາແກ້ງຫຼວງບໍ ກໍຍາວມາພີ້ເລີຍ. ໂອ້ ມື້ວານນີ້ຝົນຕົກແຮງ. ໂອ້ ໄຟຟ້າດັບ ມື້ວານນີ້ນ້ອງລ້ຽງ ໄຟຟ້າດັບນະຕອນ 4 ໂມງເລີຍ. ມື້ວານນີ້ນ້ອງລ້ຽງປຸກຂ້ອຍວ່ານ້າບ່າວລົ້ມລົດ ນ້າບ່າວ ຂ້ອຍຕົກໃຈ ນ້ອງລ້ຽງປຸກຂ້ອຍວ່ານ້າບ່າວລົ້ມລົດ. ເອົ້າ ຝັນບໍ່? ບໍ່ ບໍ່ໄດ້ຝັນ ແທ້ ແທ້ ນ້າບ່າວລົ້ມລົດ. ບາດໝົດ ບາດແຂນອັນນີ້. ໃຜລົ້ມ? ນ້າບ່າວສຸກີ້ 7 ໂມງລະລົ້ມ. ອ້າວ ລະລົ້ມນະ ນ້າບ່າວ ນ້າບ່າວຄິດບໍ່ວ່າລາວໄຫ້ ໄຫ້ຮ້ອງນ້ອງລ້ຽງ. ເອົ້າ ລາວໄຫ້ເດ້. ອ້າວ ລາວມາແຕ່ພຸ້ນນະ ລາວ ບໍ່ ອັນນັ້ນ ລາວວ່າຊິໄປຢູ່ໂຮງງານ ຢ້ານ ອູ້ ຄືກັນ ຢ້ານວ່າຊິໄປໂຮງງານລະລົ້ມຕິ. ສຸກີ້ນະບໍ່? ເອົາ ເປັນຈັ່ງໃດຕອນນີ້ຮະ? ຕອນນີ້ໄຂ້ໆ ລາວບໍ່ໄດ້ສັກຢາ ກໍໄດ້ຍິນລາວວ່າ ຝົນຕົກແຮງແລ້ວລົດລົ້ມບໍ່? ເພາະວ່າລົດລາວບໍ່ມີໄຟເດ້. ມັນມື່ນເດ້. ແລະອັນນັ້ນແຫຼະ ລາວໃສ່ໂຄມບ່ອນນີ້ເດ້ ສອງໂຄມ ແລ້ວໂຄມລາວຕົກບ່ອນຕາລາວ. ແລ້ວລົ້ມເລີຍບັດນີ້. ແຕ່ໂຕລາວນະ ແຕ່ເຮືອນແມ່ເຖົ້ານະ ຈົນຮອດເຮືອນແມ່ຕາຈິງລາວເວົ້າ ບັກແຮງໆ ລາວເວົ້າ. ລາວເວົ້າ ຂ້ອຍຄິດຕອນນັ້ນຕະຫຼອດ ລາວວ່າຄືແຕ່ພໍ່ແຕ່ແມ່. ໄປໆ ກໍບໍ່ໄດ້ເປັນຫຍັງຫຼາຍຕິ? ກໍບໍ່ໄດ້ເປັນຫຍັງຫຼາຍ ກໍຫຼາຍຢູ່ບາດນັ້ນ. ໄຄແຫຼະ ໄປໆ ໄປລົດນະບ່າວ ໄປ ນະບ່າວຊິເມືອປະແລ້ວ ເອົາ ຊິເອົາມີຂະໜົມ ວ່າເມືອໂຊກດີເດີ. ເອົາ ເອົາ ໄປນຳກັນເລີຍ ນະວ່າເມືອໂຊກດີເດີວ່າຊັ້ນ. ອ້າວ ກໍເມືອໂຊກດີ. ແນ່ເນາະ ພີ່ນ້ອງເອີຍ ມາແວະເບິ່ງນີ້ນ້ອງເພິ່ນໜ້ອຍໜຶ່ງ ກໍໄດ້ຢູ່ດອກ ແຕ່ວ່າໄປບ້ານດົງກັບບໍ່ໄດ້ບໍ່? ໂດຍ. ມັນກໍປານບໍ່ວ່າແຫຼະ ໃກ້ໆ ນີ້ກໍ ມັນຕ້ອງກັບໄດ້ ຄັນໃກ້ໆ ນີ້ ແບັດເສື່ອມແລ້ວຄັນຊັ້ນ ຕ້ອງປ່ຽນແບັດໃໝ່ຄັນນັ້ນນະ. ມາ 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 ຈອດລົດໄວ້ຫຼັງພີ້ ພີ່ນ້ອງເອີຍ. ແລ້ວກໍຊິເອົາເຂົ້າຕົ້ມຂະໜົມໃຫ້ນ້ອງຫຼ້າເພິ່ນກ່ອນ. ຄືມັນເປັນລິຂິດ. ຮະ ມັນເປັນລິຂິດບໍ່? ມັນເປັນລິຂິດ ມັນເຫຼືອຊ່ຳ ຫາຍແລ້ວ ເອົາຄົນລະສອງເດີ ເບິດແລ້ວ ໃນລົດອ້າຍກໍໄດ້ ໃນໃສລະເຮີ້ຍ? ເອົາໝໍນີ້ ຫາແນວເຮັດງູຊິຄົບເພິ່ນ ເອົາ ເພິ່ນເຮັດ ເອົາ ໂອ້ ໄປແລ້ວ ເອົາ ມັນແມ່ນເວລາຫຼິ້ນບໍ່ລະບັດນີ້? ເອົາ ແບ່ງກັນ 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 ເອົາຄົນລະສອງນະ ນີ້ຄົນລະສອງ. ຂອບໃຈ ຂອບໃຈຫຼາຍໆ ຂອບໃຈຫຼາຍໆ ອ້າຍເມືອປະກ່ອນເດີ. ໂດຍ ສະບາຍດີ ສະບາຍດີ ຢູ່ດີມີແຮງ ເມືອໂຊກດີເດີ. ໄມ້ ໄມ້ ອ້າວ ອ້າວ ບ່າວໃສ່ໄມ້ບ່າວ. ເດ້ ນຳຄໍຕົວເອງ ເອີ ເຮັດຕະຫຼົກ ໂອເຄ ໄປ ເຈີກັນ ເຈີກັນ ເຈີກັນ. ໄປມາຢາມນ້ອງໆເພິ່ນ ບ່າວລີກໍຊ່ວງແລງ ຂໍໂຕເດີນທາງກ່ອນບັດນີ້ ເມືອຫາກິນເຂົ້າກິນນ້ຳກ່ອນ ຫິວເຂົ້າແລ້ວ ບໍ່ໄຫວແລ້ວ. ນີ້ກໍເປັນຄວາມຄືບໜ້າຂອງເຮືອນນ້ອງໃຈດີເນາະ ກັບຊ່ອງບ່າວລີສາຍບຸນ V2 ເປັນຊ່ອງສຳລອງອີກຊ່ອງໜຶ່ງ. ບ່າວລີມາຖ່າຍທຳເຮືອນນ້ອງເພິ່ນ ກະອີກປະມານມື້ສອງມື້ກໍແລ້ວແຫຼະ ມີແຕ່ຍັງເຫຼືອຟືນເຫຼືອໄຟຫັ້ນແຫຼະ ຄັນວ່ານັ້ນກໍຊິ ແລ້ວກໍຕຽມຂຶ້ນເຮືອນເພິ່ນບໍ່ຍາກແລ້ວບັດນີ້ ພີ່ນ້ອງເນາະ ເຂດນ້ອງໃຈດີນີ້ກະຫາຍຫ່ວງແລ້ວ ມີແຕ່ທີ່ເຫຼືອກໍໃຫ້ເພິ່ນດຳລົງຊີວິດຕໍ່ໄປ ເຂົ້ານ້ຳຊ້ຳປາຫັ້ນແຫຼະ ເພິ່ນຫາກິນຊື້ກິນອີ່ຫຍັງກໍຈັ່ງວ່າກັນ. ບາຍບາຍພີ່ນ້ອງ.